ກົມສົ່ງເສີມກະສິກຳ ແລະ ສະຫະກອນ, ຜູ້ຈັດຕັ້ງປະຕິບັດໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ທີ່ໄດ້ຮັບທຶນຈາກທະນາຄານພັດທະນາອາຊີ ADB ເພື່ອສ້າງວິດີໂອເຕັກນິກປູກເຂົ້ານາຢອດແຫ້ງດ້ວຍກົນຈັກ, ວິດີໂອເຕັກນິກການປູກເຂົ້ານາຫວ່ານແຫ້ງ ແລະ ວິດີໂອການເກັບກ່ຽວເຂົ້າດ້ວຍກົນຈັກກະສິກຳ ໃຫ້ຊາວກະສິກອນໄດ້ນຳໃຊ້. ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ເປັນໂຄງການໜຶ່ງທີ່ຈັດຕັ້ງປະຕິບັດໂດຍກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້, ເຊິ່ງມີຈຸດປະສົງຫຼັກເພື່ອສົ່ງເສີມບັນດາເຕັກນິກກະສິກຳຕ່າງໆ ໃຫ້ປະຊາຊົນໃນພື້ນທີ່ເປົ້າໝາຍໂຄງການນຳໃຊ້ ເພື່ອຜະລິດຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າສົ່ງອອກ, ໂດຍປະຕິບັດຕາມທິດການຜະລິດກະສິກຳສະອາດທີ່ເປັນມິດຕໍ່ສິ່ງແວດລ້ອມ. ກິດຈະກຳການເຜີຍແຜ່ບົດຮຽນດ້ານເຕັກນິກການຜະລິດ ໂດຍການສ້າງສື່ຂໍ້ມູນໃຫ້ຊາວກະສິກອນໄດ້ເຂົ້າໃຈເຕັກນິກໃໝ່ໆໄດ້ງ່າຍ ແລະ ສະດວກຂຶ້ນ, ຊຶ່ງມີຫຼາຍວິທີ, ຫຼາຍຮູບແບບ, ໂດຍສະເພາະແມ່ນການສ້າງຄູ່ມື, ແຜ່ນພັບ, ໂປສເຕີ, ຈັດຝຶກອົບຮົມ, ສາທິດ ແລະ ອື່ນໆ. ການສ້າງວິດີໂອເຕັກນິກການເຮັດນາຢອດແຫ້ງດ້ວຍກົນຈັກ, ນາຫວ່ານແຫ້ງ ແລະ ເຕັກນິກການເກັບກ່ຽວດ້ວຍກົນຈັກ ແລະ ການເກັບຮັກສາເຂົ້າ ກໍແມ່ນເຄື່ອງມືໜຶ່ງ ໃນການເຜີຍແຜ່ເຕັກນິກໃຫ້ຊາວກະສິກອນໃນເຂດທີ່ມີຄວາມສ່ຽງຕໍ່ກັບສະພາບການປ່ຽນແປງດິນຟ້າອາກາດ, ຝົນຕົກບໍ່ຖືກຕ້ອງຕາມລະດູການ, ເຂດນາທາມ, ເຂດນາໂຄກ ທີ່ມີຄວາມສ່ຽງໃນການເຮັດນາດຳ, ການເຮັດນາຢອດແຫ້ງ ແລະ ນາຫວ່ານແຫ້ງ ກໍແມ່ນເຕັກນິກທີ່ຊາວກະສິກອນໄດ້ນຳໃຊ້ຫຼາຍ, ຍ້ອນວ່າເປັນເຕັກນິກທີ່ປະຢັດເວລາ, ຫຼຸດຜ່ອນຂັ້ນຕອນການຜະລິດ, ຫຼຸດຜ່ອນແຮງງານ ແລະ ຫຼຸດຜ່ອນຕົ້ນທຶນການຜະລິດອີກດ້ວຍ. ກົມສົ່ງເສີມກະສິກຳ ແລະ ສະຫະກອນ ກໍຄືທີມງານໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ຮ່ວມມືກັບພະແນກໂຄສະນາ ແລະ ຂ່າວສານ ຫ້ອງການກະຊວງກະສິກຳ ແລະ ປ່າໄມ້ ໄດ້ຮັບຮອງເອົາສາມວິດີໂອເຕັກນິກ ຖືກຕ້ອງຕາມເຕັກນິກວິຊາການ ເພື່ອໃຫ້ຊາວກະສິກອນຜູ້ເຮັດການຜະລິດຕົວຈິງ ໄດ້ເຂົ້າເຖິງເຕັກນິກດັ່ງກ່າວ ເພື່ອໄດ້ເອົາບົດຮຽນດັ່ງກ່າວໄປນຳໃຊ້ເຂົ້າໃນການຜະລິດ ຕາມເງື່ອນໄຂ ແລະ ຄວາມເໝາະສົມຂອງພື້ນທີ່ການຜະລິດ.